ໂຊຣູມໃໝ່ຂອງພີ່ໆໃກ້ຊິແລ້ວແລ້ວເດີ. ໄປ ພີ່ໆຈະພາມາເບິ່ງທາງໜ້າງານນຳກັນ. ສຳລັບລູກຄ້າທີ່ມາເບິ່ງເຄື່ອງຊ່ວງນີ້ເນາະ ສາມາດມາເບິ່ງທາງດ້ານຫຼັງທາງນີ້ໄດ້ເລີຍ. ນີ້ເບິ່ງຕົວຢ່າງນີ້ ເຄື່ອງຢູ່ທາງດ້ານຫຼັງເນາະ. ເວລາມາຮອດ ລູກຄ້າສາມາດເບິ່ງເຄື່ອງສິນຄ້າຕົວຈິງໄດ້ເລີຍເດີ. ມີຄົບທຸກລຸ້ນທີ່ຜົມເວົ້າເລີຍເນາະ. ແລ້ວກະທາງໜ້າຮ້ານໂຊຣູມໃໝ່ເຮົາແມ່ນອີກປະມານ 2 ເດືອນເນາະ. ດຽວພີ່ໆຈະເປີດບໍລິການໄວໆນີ້ເດີ. ແລ້ວກະມື້ນີ້ພີ່ໆຈະມາປ່ອຍເຄື່ອງອອກ ມີສອງເຄື່ອງເນາະ. ໜຶ່ງເປັນຕູ້ເຢັນຂະໜາດ 10.8 ຄິວ ແລ້ວກະເຄື່ອງຊັກຜ້າ LG ຂະໜາດ 19 ກິໂລເນາະ ລະບົບໂອໂຕ້. ໂຕນີ້ເປັນເຄື່ອງໃໝ່ມືໜຶ່ງແກະກ່ອງເດີ. ຕັ້ງແຕ່ວ່າໂຕນີ້ມັນມີຮອຍບຸ້ມເນາະ ຈາກການຂົນສົ່ງ. ອັນນີ້ມີຮອຍເຊືອກມັດຢູ່ນີ້ ຫຼຸດເກືອບເປັນເຄິ່ງເນາະ. ໂຕນີ້ບຸ້ມໜ້ອຍດຽວ ເວລາອັດຕູ້ຈັ່ງຊີ້ບໍ່ເຫັນຊ້ຳນີ້ ບໍ່ສັງເກດດີກໍບໍ່ເຫັນຊ້ຳເນາະ. ແລ້ວກໍສຳຄັນຄືໂຕນີ້ 19 ກິໂລໂອໂຕ້ ໂຕລຸ້ນໃໝ່ລ່າສຸດເລີຍເນາະ ໂຕອອກໃໝ່ລ່າສຸດນີ້ ມັນບຸບເຂົ້າໄປໃນ ເວລາລູກຄ້າເອົາໄປ ລູກຄ້າຍູ້ອອກມາດ້ານນອກກໍໄດ້ຄືກັນເດີ. ຕັ້ງແຕ່ມັນຈະເຫັນຮອຍບຸບຫຍັງນີ້ໜ້ອຍໜຶ່ງ ແຕ່ພີ່ໆຈະປະໄວ້ເປັນສະພາບນີ້ເລີຍເນາະ. ພີ່ໆຈະປ່ອຍອອກໃຫ້ ໂຕ LG 19 ກິໂລ ຟັງໃຫ້ດີເດີ ຈາກລາຄາປົກກະຕິ 14,000 ປາຍກວ່າບາດ ພີ່ໆຈັດໃຫ້ພຽງແຕ່ 9,900 ບາດ ຈັດໄປເລີຍ ມີເຄື່ອງດຽວເນາະ. ແລ້ວກໍໂຕນີ້ 10.8 ຄິວ ລາຄາໝື່ນປາຍເຊັ່ນດຽວກັນເນາະ ຈາກ 12 13 ພັນບາດ ພີ່ໆຈັດໃຫ້ພຽງແຕ່ 9,500 ບາດ. ຕູ້ເຢັນ 10.8 ຄິວ ແບຣນຊຳຊຸງຂອງແທ້ ສູດໃດນ້ຳກ້ອນບໍ່ເກາະ ລະບົບອິນເວີເຕີ ແລ້ວກໍເປັນລະບົບໂນຟອສນຳ. ອັນນີ້ເຄື່ອງຊັກຜ້າ LG ແບຣນແທ້ສູນໄທ ຂະໜາດ 19 ກິໂລ ເປັນລະບົບດິຈິຕອນອິນເວີເຕີ ຊັກສະອາດເລິກ. ດ່ວນ ເຄື່ອງມີຈຳນວນຈຳກັດເດີ. ຂໍຂອບໃຈ.